ອັນນີ້ແຫຼະບ້ານຮ້າງເຂົາເຈົ້າ. ເບິ່ງລັກສະນະຄືແບບບໍ່ແມ່ນບ້ານຮ້າງເນາະ ເຮົາເບິ່ງເນາະ ສະອາດສະອ້ານດີ. ແຕ່ນ້ຳຖ້ວມ. ໂອ້ ນ້ຳຖ້ວມລະຂີ້ຫີນໄຫຼເຂົ້າໄປໃສ່ເຮືອນເລີຍ. ເອີ ນ້ຳຖ້ວມ. ປົກກະຕິນີ້ ຄັນສົມມຸດວ່າເຮົາມາເຮັດໄຮ່ເຮັດສວນຢູ່ພີ້ ກໍມານອນຢູ່ພີ້ບໍ່? ບໍ່ແລ້ວ ບໍ່ກ້ານອນດອກດຽວ. ມາໃສ ມາໃສນີ້ ມາແຕ່ໃສ? ຮະ? ຫາຟືນບໍ່? ບໍ່ແມ່ນ. ເອົາອຸ້ຍບໍ່? ບໍ່ແມ່ນບໍ່? ມາແຕ່ໄຮ່ບໍ່? ມາແຕ່ທາງໃດ? ຫາຟືນ. ໂອ້ ມາແຕ່ເຮັດສວນມັນຕາປົງ ແມ່ນ? ໂອ້ ຕາປົງລະ ຕາປົງແລ້ວກໍເອົາຟືນມາພ້ອມເນາະ. ນີ້ພີ່ນ້ອງ ອັນນີ້ຄືວິຖີຊີວິດຂອງເຂົາເຈົ້າ ພາກັນໄປແບກຟືນອົງຟືນມາເດ້ນີ້ເນາະ. ໂອ້ ຄືຊິໜັກຂະໜາດເນາະ ແມ່ນບໍ່? ພຸ້ນ ພາກັນໄປເອົາຟືນມາແລ້ວ. ມາໃສ? ສະບາຍດີ. ໂອ້ ບໍ່ຕ້ອງຢ້ານ ບໍ່ຢ້ານຂ້ອຍດອກ. ມາແຕ່ໃສນີ້? ມາແຕ່ໄຮ່ບໍ່? ໄປໄຮ່. ໂອ້ ໄປເຮັດຫຍັງ? ຕາປົງ. ຈ້າບໍ່ຂະໜົມ? ຈ້າແກ້ວບໍ່? ອ່ະ ໂອນແກ້ວນີ້. ຈ້າໝໍ. ຮະ? ບໍ່ຈ້າ. ເປັນຫຍັງ? ແລ້ວໝໍ ແລ້ວຈ້າ. ຢາກເອົາຂະໜົມໃຫ້ບໍ່ກ້າເອົາເດ້. ເອີ ສ່ວນຫຼາຍຊົນນະບົດນີ້ເຂົາເຈົ້າຈະບໍ່ເອົາຂະໜົມ. ບໍ່ເອົາຂະໜົມເນາະ. ເອີ ບໍ່ເອົາ. ກ້າເນາະ. ເຂົາເຈົ້າຢ້ານ ເຂົາເຈົ້າຢ້ານ ເພາະວ່າຊ່ວງນີ້ນີ້ໄປໃສຕ້ອງລະມັດລະວັງ ເພາະວ່າມີແກ້ງລັກເດັກນ້ອຍ. ເອີ ເຂົາເຈົ້າເລີຍຢ້ານ. ອີດບໍ່? ຈ້າ ຈ້າເດ້. ເຂົາເຈົ້າຢ້ານ ຢ້ານແກ້ງລັກເດັກນ້ອຍ. ເອີ ອ່ະ ເອົາມາ ມາເອີຍ ອ່ະ ນີ້ ເອົາໃຫ້ໝົດ ເອົາໃຫ້ໝົດ ອ່ະ ໂອເຄ ອ່ະ ອີດ ບ້ານໃດ? ບ້ານເຈົ້າ ຕຸງແຕງ. ບ້ານນີ້. ໂອ້ ຍ່າງມາເນາະ ຢ້ານ ເພາະວ່າແກ້ງລັກເດັກນ້ອຍຫຼາຍ ເຂົາເຈົ້າເລີຍຢ້ານ ພີ່ນ້ອງເອີຍ. ເຂົາເຈົ້າຢາກແລ່ນເຂົ້າປ່າເດ້. ຂ່າວມັນຮົ່ວໄຫຼເນາະ ຈັກໂຕຜິດໂຕຖືກບໍ່ຮູ້ເລີຍ. ໄປ ເດີນທາງຕໍ່ ໄປເດີ. ເດີນທາງໂຄດໂຫດເລີຍເນາະ. ນີ້ລະຄືເສັ້ນທາງທີ່ໂຫດມາກ. ຮອດແລ້ວເດ້ ນີ້ໄດ້ທາງລົງເດ້. ເອົາ ທ່ານຜູ້ຊົມເນາະ ເຮົາກໍມາຮອດໜ້າທາງ ຫຼືວ່າທາງແວະເຂົ້າໄປໝູ່ບ້ານ ລຶກລັບໃນລາວ ຢູ່ກໍລຶກລັບອີ່ຫຼີເດ້ພີ່ນ້ອງ ຢູ່ໂກນຈະໂລກຫ້ວຍ. ແຕ່ຖ້າເຮົາທີມງານເຮົາບໍ່ກ້າເອົາລົດລົງ ຈອດໄວ້ນີ້ແຫຼະ ແຄມທາງແຫຼະພີ່ນ້ອງເອີຍ. ມັນເປັນອີ່ຫຍັງອີກວະນີ້ ບໍ່ຈັກເລີຍເດ້ນີ້ ນີ້ ແນວໃດເນາະນີ້ເນາະ. ບ້ານຕຸງແຕງ ບ້ານຕຸງແຕງ ໄປ ບັນຍາກາດສຸດຍອດເລີຍພີ່ນ້ອງເອີຍ. ນີ້ ເຮົາບໍ່ໄດ້ກ້າເອົາອັນນັ້ນລົງເດ້ພີ່ນ້ອງເອີຍ. ພຸ້ນ ບ້ານເກົ່າເພິ່ນຈະຢູ່ພຸ້ນ ໂອ້ ຢູ່ນອກພຸ້ນ ໄກໆພຸ້ນພີ່ນ້ອງ. ພຸ້ນ ເບິ່ງປາຍມືພຸ້ນ ພຸ້ນແຫຼະ 10 ປາຍກວ່າກິໂລແມັດ ກວ່າຈະມາຮອດບ້ານນີ້. ແນມລົງໄປທາງດ້ານລຸ່ມນີ້ກໍຈະເປັນຫ້ວຍສາຍເຊສະໝັງພີ່ນ້ອງ. ນີ້ ທີມງານເຮົາເດີນທາງມານຳກັນ ແລ້ວກໍຕ້ອງໄດ້ຍ່າງລົງ. ການທີ່ເຮົາຍ່າງລົງນີ້ກໍຕ້ອງຄ່ອຍໆ ພີ່ນ້ອງເອີຍ. ອັນນີ້ເລີຍບ້ານເຂົາເນາະ. ເອີ ອັນນີ້ແຫຼະ ອັນນີ້ແຫຼະ ນີ້ ເຫັນບໍ່ນີ້ ໝູ່ບ້ານຮ້າງ. ມາຫາປາຢູ່ນີ້ຄັກດອກນີ້. ອ້າວ ແຄມປິງຄັກ ນີ້ຄືຫຍັງນີ້ ນີ້ ມີຄົນຢູ່ໃນເຮີຢູ່ເຊນະ. ມີບໍ່? ມີ. ໂອ້ ເຂົາຈະມາຫາກິນແລ້ວບໍ່ນີ້? ຫາປາ ຫາປາ ມາຫາປູຫາປາ ແລ້ວກໍກຽມຂຶ້ນເມືອແລ້ວບໍ່ນີ້? ອັນນີ້ແຫຼະບ້ານຮ້າງເຂົາເຈົ້ານີ້. ກໍບໍ່ໄກ ກໍບໍ່ໃກ້. ໂອ້ ພີ່ນ້ອງ ທາງດ້ານລຸ່ມມັນຍັງມີຄົນຢູ່ເດ້ເນາະ ເຂົາເຈົ້າພາກັນມາຫາຢູ່ຫາກິນຢູ່ພີ້. ບາງທີເຂົາເຈົ້າກໍຍ່າງຕາມຫ້ວຍພຸ້ນເລີຍເດ້ ເມືອນະ. ບາງຄົນກໍເຂົາເຈົ້າຈອດລົດຈັກໄວ້ຢູ່ເທິງນີ້ ນີ້ ເຂົາເຈົ້າກໍຍັງບໍ່ກ້າເອົາລົງໄປເນາະ ເຮົາກໍຕ້ອງໄດ້ຍ່າງລົງບ້ານເຂົາເຈົ້າ. ຄັກນະ ທຳເລບ້ານເຂົາເຈົ້ານີ້ພີ່ນ້ອງ. ນີ້ແຫຼະ ພາມາສຳຜັດບັນຍາກາດອາຖັນໝູ່ບ້ານລຶກລັບອີກຄັ້ງໜຶ່ງ ເຊິ່ງວ່າເພິ່ນຍ້າຍອອກໄປຕັ້ງແຕ່ 10 ປາຍປີກ່ອນແລ້ວ ແຕ່ປັດຈຸບັນນີ້ຍັງເຫຼືອໄວ້ແຕ່ເຮືອນແຕ່ຊານ ຫຼືວ່າຮີດຄອງນີ້ຍັງປະໄວ້ຢູ່ພີ້ຄືເກົ່າ. ໂອ້ໂຫ ຈອມພູຈອມຜາໄປແລ້ວ ເຂົາເຈົ້າເຮັດໄຮ່ພຸ້ນ ຢູ່ເທິງພູພຸ້ນພີ່ນ້ອງ ເພື່ອຈະໄດ້ເຂົ້າລົງມາຢູ່ມາກິນ. ໂອ້ຍໂຕ ແຂ້ວ ແຂ້ວມັນນະ ແຫ້ວ ຫ້ອຍກະຮອກ ກະຮອກກິນນະນີ້. ເອົາມືໃຫ້ພໍ່ບ້ານດອງ ລາວມັກໄປປ່າ ມັນມັກໂລດນີ້. ສະແດງວ່າແຖວນີ້ອຸດົມສົມບູນເນາະ. ໂອ້ ແນ່ນອນ ໂອ້ ຖ້າເຮົາມາລັດແລງແນ່ນອນແລ້ວນີ້ ສຸດຍອດແລ້ວເນາະ. ແປກໂລດແລ້ວນີ້ ນີ້ໆໆ ເຫັນບໍ່ນີ້ ເຮົາໄດ້ເຫັນໂລດ ມັນກິນໝາກໄມ້ນີ້. ໂອ້ ຄັກອີ່ຫຼີ ມານັ່ງເບິ່ງເດີ ລັດແລງເດີ ມາລັດເບິ່ງຍາມແລງເຫັນເລີຍ. ສຸດຍອດເລີຍ ມັນກິນ ຈັກໝາກອີ່ສັງມັນກິນ. ກົກນີ້ແຫຼະ. ໂອ້ ນີ້ໆໆ ກົກໝາກອັນນີ້ ໝາກອັນນີ້ ໝາກອັນນີ້ມັນກິນ ໝາກກະຮອກ. ເຫັນໂຕເພິ່ນເດ້ເນາະ ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊື່ດອກ. ເປັນໃດທີມງານ ຄັກບໍ່? ໂອເຄ ໂອເຄ ໂອເຄບໍ່? ເຫັນວ່າຢູ່ໃນເມືອງຫຼາຍປີແລ້ວກໍຍັງແດ່ ມາສຳຜັດແດ່ບັນຍາກາດ. ຂີ່ແຕ່ລົດຈັກໄປເນາະ. ອັນນີ້ຄືເສັ້ນທາງນີ້ນີ້ນະ. ໂອ້ ຍາວກຳລັງກາຍ ແຕ່ຕົວດຽວລົດລົງນີ້ຖືວ່າ ບາຂາຂຶ້ນມານີ້ ບືນມາແຕ່ເຮືອນ ແຕ່ບ້ານເຂົາເລີຍ. ເລກໜຶ່ງ ອ້າວ ເລກໜຶ່ງ ກໍເກັ່ງຍອມຮັບເດ້ ເຫັນເຂົາເຈົ້າມານີ້ ເຂົາເຈົ້ານີ້ໄປໄດ້ນີ້ ແຕ່ວ່າເຮົາບໍ່ມີເສງເຮົານີ້. ອັນນີ້ໄຄແນ່ແລ້ວນີ້ ຄືຊ່ວງຂ້ອຍມານະ ມັນຊິເປັນຍາມຝົນ ຝົນແລ້ວມັນຊິປຽກ. ເຫັນຢູ່ໂຕຍາງລົງໄປ. ຈະເລິກຈະລາກ ຈະເລິກຈະລາກນັ້ນ. ອ້າວ ມັນຍັງຄືຜຸດຂຶ້ນມາບ່ອນດຽວເລີຍນີ້. ນ້ຳອອກບໍ່? ແມ່ນບໍ່? ນ້ຳເທວະດາຮົ່ວຂຶ້ນມາແຕ່ເທິງຟ້າບໍ່ຈັກນີ້. ບໍ່ ຂຶ້ນມາແຕ່ໃຕ້ດິນ. ມັນຜຸດມາເລີຍນະ. ລົງມາແຕ່ພຸ້ນເດີ. ມາແຕ່ພຸ້ນເດ້. ອໍ ນີ້ໆ ເອົາ ນີ້ໆໆ ໂອ້ ມັນມີອີ່ຫຍັງນີ້ ຕົ້ນໄມ້ນີ້ ຕົ້ນຝົນແສນຫ້າ ຝົນແສນຫ້າບໍ່ຈັກ ຫຼືວ່າອີ່ຫຍັງນີ້ ມັນຢາດປັບປັບປັບລົງມາເລີຍ. ໂອ້ ຄັກເນາະ ນີ້ປຽກແຕ່ຈຸດດຽວນີ້ພີ່ນ້ອງເອີຍ. ໄມ້ມັນດູດນ້ຳດີນະ ນັ້ນເດ້. ໂອ້ ໄປໄປໄປ ສະແດງວ່າປ່າໄມ້ແຖວນີ້ອຸດົມສົມບູນ. ໂອ້ ນີ້ເຂົາເຈົ້າມາຖາງໄຮ່ນີ້ ທາງນີ້ ຕອນມານີ້ກຳລັງຖາງຢູ່ນີ້ ຈຸດນີ້ ແຕ່ມາບັດນີ້ນີ້ ຍັງບໍ່ທັນຈູດຢູ່ ແຕ່ທາງນັ້ນຈູດຮຽບຮ້ອຍ. ສົມໝູ່ບ້ານລຶກລັບເລີຍເນາະ. ໂຢ ຂອງແທ້ເດ້ນີ້. ການກັບມາອີກຄັ້ງ ຄັນສອງຄົນນີ້ບໍ່ມາ ຂ້ອຍບໍ່ມາຊ້ຳໄດ໋ນີ້ ບໍ່ພາມາຊ້ຳ. ຄິດເຫັນແກ່ທີມງານຊື່ໆນີ້ ຈັ່ງພາມານີ້. ກໍມັນນີ້ ເບິ່ງເອົານີ້ພີ່ນ້ອງ ເສັ້ນທາງ ອັນນີ້ລົງໄປນີ້ເປັນເຫວເດ້ນີ້ ໂຊກເດ້ນີ້ ລົງໄປນີ້. ແຖວນີ້ມັນເປັນທາງໂຄ້ງເດ້ ຄັນເຮົາຫັກບໍ່ດີນີ້ ພຸ້ນແຫຼະ ກາຍລົງພຸ້ນເລີຍແຫຼະ ສັດທາດລົງພຸ້ນພີ່ນ້ອງ. ຂະໜາດຂາລົງນີ້ກໍຕ້ອງຈຶງລົງນະ ຈຶງເຂົ້າໄວ້. ຂາຂຶ້ນກໍຕ້ອງໃສ່ໂລ່ຂຶ້ນໄດ໋ພີ່ນ້ອງ ເສັ້ນທາງລົງບ້ານເພິ່ນ. ໂອ້ ກໍມີຢູ່ເດ້ ລົດຈັກເຂົາເຈົ້າໄດ໋ ພຸ້ນ ຈອດຢູ່ທາງດ້ານລຸ່ມ. ຮອດນີ້ຍັງຈອດຢູ່ ຫາຢູ່ຫາກິນເຂົາຢູ່ເນາະ. ເຂົາເຄີຍແລ້ວ ເຂົານະ ເຂົາເກັ່ງແລ້ວ ກໍມັນນະ ທາງມັນຊິຊັນກວ່າເກົ່າ. ທາງຊັນ ສູງຊັນ ເບກບໍ່ຕິດນະ ລຸ້ນນີ້ນະ ມັນໄດ້ໃສ່ໂສ້ໄວ້ເດ້ ລັອກໄວ້. ຢ້ານເຂົາເຈົ້າເອົາ ຢ້ານຄົນລັກ ຢ້ານຄົນລັກ. ຂະໜາດທາງໃນນີ້ກໍຢ້ານໆເນາະ ຄົນລັກລົດມາ. ໂອ້ ພີ່ນ້ອງ ມາເບິ່ງຈຸດນີ້ ນີ້ ເບິ່ງລັກສະນະຄືແບບບໍ່ແມ່ນບ້ານຮ້າງເນາະ ເຮົາເບິ່ງເນາະ ຄືແບບຄົນໄປເຮັດວຽກເຮັດງານນີ້ຫັ້ນນະ. ມີໄດ້ມ້າງຈັກຫຼັງເລີຍເນາະ. ບໍ່ມ້າງແລ້ວ ນີ້ມີໝາພໍໄດ້ນະ ອາຈໍພໍໄດ້ນະ. ມື້ມານະບໍ່ມີສັດຈັກໂຕເລີຍ. ອັນນີ້ເດ້ ມີຄົນມາຫາກິນ. ນີ້ເຫັນບໍ່ ມີລົດຈັກມີຫຍັງພ້ອມຢູ່. ເຂົາເຈົ້າມາຫາກິນ ມາຫາກິນຢູ່ບ້ານເກົ່າເນາະ ເຊລະມັງ. ກໍຖືວ່າປາກໍເລີ່ມຫຼາຍແລ້ວ ເພາະວ່າຄົນຍ້າຍອອກໄປໝົດເດ້. ເດັກນ້ອຍອາບນ້ຳແຊວໆ. ໂອ້ ຄັກ ເຂົາກໍຍ່າງເກັ່ງເນາະ ມາພີ້ ກຳລັງຊ້ອນເດ້ ກຳລັງຊ້ອນປູຊ້ອນປາ. ໂອ້ ພີ່ນ້ອງເອີຍ ຢູ່ທາງດ້ານລຸ່ມ ໄປ ລົງໄປເບິ່ງບັນຍາກາດ ກໍບໍ່ເປັນຕາຢ້ານແລ້ວບາດນີ້. ສະອາດສະອ້ານດີ ພີ່ນ້ອງເອີຍ ຜູ້ ໂອ້ ເອົ້າ ມາບໍ່? ນອນຫຼັງໃດ ສາມໄອ້ນ້ອງເຮົາ? ສາມຄົນ ເອົາຜູ້ລະຫຼັງເລີຍ ເອົາຜູ້ລະຫຼັງເລີຍເນາະ. ນອນ ເວັນກ່ອນ ບໍ່ພານອນ ນອນກໍນອນຄືນ. ໂອ້ຍ ນອນເວັນນີ້ກໍຈັກຊິລອດບໍ່ລອດນີ້ ຢ່າວ່ານອນກາງຄືນເລີຍ. ໂອ້ ພຸ້ນພີ່ນ້ອງ ຟັງສຽງນົກພຸ້ນ ໝາກໄຮສຸກເດ້ຢູ່ນີ້ເດ້ ເຕັມເລີຍນົກ ປໍ ພຸ້ນ ພຸ້ນ ໂອ້ ຫຼາຍອີ່ຫຼີ ມັນທ່າຕິດກັບນ້ຳເລີຍນີ້ເດ້. ບັນຍາກາດຄັກອີ່ຫຼີພີ່ນ້ອງ. ໂອ້ ອັນນີ້ຈະແມ່ນຕົ້ນໝາກໄຮ ແລ້ວກໍມີຕົ້ນໝາກມ່ວງ ໝາກມ່ວງປ່າທາງນັ້ນ ຕົ້ນປາກໃຫຍ່ໆ. ໂອ້ ເບິ່ງນົກນີ້ພີ່ນ້ອງ. ໂອ້ ຄວາມອຸດົມສົມບູນຂອງປ່າໄມ້ ນົກກໍມາຫຼາຍໆເນາະ ເພາະວ່າມັນມີຕົ້ນໝາກໄຮເດ້ຢູ່ນີ້. ອໍ ໂທ້ ພິລຶກອີ່ຫຼີພີ່ນ້ອງເອີຍ ບັນຍາກາດຄັກອີ່ຫຼີ. ໂອ້ ມ່ວນຄັກປານຫຍັງນີ້ ເອົາເປມາຜູກຢູ່ນີ້. ໂອ້ ຕົ້ນໝາກໄຮນີ້ກໍຄັກເດ້ຜູ້. ໂອ້ ອັນນີ້ຄືຕົ້ນໝາກໄຮພີ່ນ້ອງ. ໂອ້ ນົກກໍຫຼາຍໆເນາະ. ໂອ້ໂຫ ເຂົາເຈົ້າ ບ່ອນເທິງນີ້ຈະເປັນຈຸດອາບນ້ຳຂອງຊາວບ້ານເພິ່ນ. ເຂົາເຈົ້າຈະຕາກເຄື່ອງເຕັມເລີຍທາງດ້ານເທິງ. ອ້າວ ມີຄົນເດ້ນີ້. ສາຍນ້ຳເຊລະມັງພີ່ນ້ອງ ທີ່ຫຼໍ່ລ້ຽງວິຖີຊີວິດຂອງຊາວບ້ານໃນຊົນນະບົດໃນເຂດນີ້. ຄັກອີ່ຫຼີ ທຳມະຊາດບ້ານເພິ່ນ ສຸດຍອດເລີຍ. ໂອ້ ມີແຕ່ໂຂດຫີນເນາະ ກ້ອນຫີນເຕັມເລີຍ. ໂອ້ ມີໄດຢູ່ເດ້ພີ່ນ້ອງເອີຍ ທາງດ້ານນັ້ນ. ເດ້ ເຄື່ອງຂອງຂອງເຂົາເຈົ້ານີ້ຍັງເຕັມຢູ່ແຖວນີ້ຢູ່. ໂອ້ຍ ສະບາຍດີພໍ່ເຖົ້າບ້ານສວນ. ໂອ້ ມາຊັກເຄື່ອງບໍ່? ມາຫາກິນຢູ່ພີ້ບໍ່ ພໍ່ເຖົ້າ? ຮະ? ບໍ່ໄດ້ ບໍ່ໄດ້ບໍ່? ໂອ້ ມາໃສ່ມອງບໍ່ຢູ່ພີ້? ບໍ່ມີມອງ ບໍ່ມີມອງ. ໂອ້ ໃຜນີ້ຕັນນີ້ ຄືມາຕັນຄັກອີ່ຫຼີ ຕັນນ້ຳນີ້ ຕັນໄວ້ນ້ຳໄວ້ໃຊ້ບໍ່ນີ້? ຕັ້ງແຕ່ສະໄໝທ່ານເຈົ້າຢູ່ພຸ້ນບໍ່ນີ້? ແມ່ນ. ຕັນບໍ່ໃຫ້ນ້ຳມັນແຫ້ງເນາະ. ແມ່ນ. ໂອ້ ແຕ່ວ່າບ້ານນີ້ຍ້າຍ ຄົນນີ້ຍ້າຍອອກໄປຢູ່ນອກໝົດລະ ແມ່ນບໍ່? ແມ່ນ. ແຕ່ວ່າຍັງມີຄົນເຂົ້າມາເຮັດໄຮ່ເຮັດສວນ ຫາຢູ່ຫາກິນຢູ່ພີ້ຢູ່. ແຕ່ຮີດຄອງນີ້ຍັງຢູ່ພີ້ບໍ່? ຮີດຄອງນີ້ຍັງປະຢູ່ພີ້ໝົດ. ຢູ່ນີ້. ອັນນີ້ແຫຼະເປັນເຮືອນ. ຢູ່ນອກພຸ້ນເປັນຖຽງ. ແມ່ນ. ເຂົາເອີ້ນຖຽງນີ້ພຸ້ນເນາະ. ແມ່ນ. ລົດທ່ານເຈົ້າບໍ່ຈອດຢູ່ເທິງນະ? ແມ່ນບໍ່? ເຈົ້າຍ່າງມາບໍ່? ແມ່ນ. ຂ້ອຍກໍບໍ່ມີລົດ ຍ່າງ. ມີແຕ່ຍ່າງ. ຍ່າງ. ໂອ້ ມາຫາກິນຢູ່ພີ້. ກິນ. ໂອ້ ຫາກິນຫາຢູ່ ຫາເຫັດ ຫາເຫັດຫາຮອນໄປເລີຍເນາະ. ແມ່ນ. ຫາປູຫາປາ ແລ້ວກໍອອກເມືອ. ອອກເມືອ. ໂອ້ ແຕ່ບ້ານເຮືອນຍັງຢູ່ພີ້ໝົດ. ປໍ ນົກນີ້ຄືຫຼາຍແທ້ພໍ່ເຖົ້ານີ້. ປໍ ທຳມະຊາດຍັງອຸດົມສົມບູນພີ່ນ້ອງ ນົກໜູປູປານີ້ຫຼາຍໆ. ຈຸຂ້ອຍມາຮອດຈຸດນັ້ນລະ ແນມມາເຫັນບ້ານ ໂອ້ ຄິດວ່າ ແລະສອບຖາມຊາວບ້ານວ່າ ຍັງມີຄົນຢູ່ບໍ່ຢູ່ນັ້ນ? ເພິ່ນວ່າບໍ່ມີແລ້ວ. ບໍ່ມີ. ແຕ່ວ່າແນມລົງມາຍັງເຫັນເຂົາເຈົ້າຫາຢູ່ຫາກິນ ກໍເລີຍພາກັນລົງມາ. ແຕ່ວ່າຍ້າຍອອກໄປຢູ່ພຸ້ນ ແຕ່ວ່າຍັງມາຫາຢູ່ຫາກິນ ມາເຮັດໄຮ່ຢູ່ພີ້ຢູ່ເນາະ. ແມ່ນ. ກໍຍັງເປັນດິນທ່ານເຈົ້າຢູ່ເນາະ ເຂດນີ້ເນາະ. ແມ່ນ. ສາເຫດທີ່ອອກໄປນັ້ນແມ່ນນ້ຳຖ້ວມບໍ່? ເຈົ້າ. ໂອ້ ນີ້ຂີ້ຫີນນີ້ທີ່ເຮົາເຫັນຢູ່ນີ້ພໍ່ເຖົ້າ ລຽງລາຍນີ້ ເຕັມຢູ່ໃນບ້ານນະ ແມ່ນແຕ່ສະໄໝອັນບ່ອນນ້ຳຖ້ວມພຸ້ນບໍ່? ອັນບ່ອນນ້ຳຖ້ວມຫັ້ນແຫຼະ. ໂອ້ ມັນລະພັດເຂົ້າໄປພຸ້ນ. ເຮືອນຂ້ອຍກໍຍັງ ມີບໍ່? ມີແຕ່ນ້ຳຖ້ວມ. ໂອ້ ນ້ຳຖ້ວມລະຂີ້ຫີນໄຫຼເຂົ້າໄປໃສ່ເຮືອນເລີຍ. ນ້ຳຖ້ວມກໍໃສ່ຂຶ້ນເທິງຫັ້ນ ຂຶ້ນເທິງກໍບໍ່ຕາຍ. ໂອ້ ຢູ່ເທິງນັ້ນເນາະ. ຂະໜາດຕອນນ້ຳຖ້ວມແລ້ວເນາະ. ເອີ ເຈົ້າ. ມັນຖ້ວມດົນບໍ່? ດົນ. ຈັກມື້ມັນຖ້ວມ? ມີແຕ່ປີກາຍ. ປີກາຍບໍ່ຖ້ວມບໍ່? ໂອ້ ກາຍນັ້ນລະຖ້ວມ. ໂອ້ ກໍເລີຍສາເຫດເລີຍໄດ້ຍ້າຍອອກໄປຢູ່ນອກພຸ້ນເນາະ. ແມ່ນ. ໂອ້ ແຕ່ເພິ່ນກໍຍັງມາຫາຢູ່ຫາກິນແຖວນີ້ຢູ່. ເຈົ້າ. ເນາະ. ໂອ້ ຄັກໆໆ ວິຖີຊີວິດເຂົາເຈົ້ານີ້ ມາອາບນ້ຳຊັກເຄື່ອງຢູ່ພີ້ເລີຍ. ເອົາ ຂອບໃຈເດີພໍ່ເຖົ້າເດີ. ເຈົ້າ. ຢູ່ດີມີແຮງບ້ານສວນ. ເຈົ້າ. ນີ້ ອັນນີ້ຄືສາຍນ້ຳເຊລະມັງເນາະນີ້ເນາະ. ເຊລະມັງ. ສາຍນ້ຳເຊລະມັງ. ນີ້ເພິ່ນຕິດປ້າຍຫ້າມເອົາລະເບີດເນາະ ໂຍນແມ່ນຫຍັງຖິ້ມໃສ່ນີ້ ເພາະວ່າອັນນີ້ເປັນເຂດອະນຸລັກ ຫຼືວ່າຫາຢູ່ຫາກິນຂອງຊາວບ້ານ ທີ່ວ່າພາກັນມາຫາຢູ່ຫາກິນເຂດນີ້. ນີ້ເຂົາເຈົ້າເລີ່ມມາເຮັດໄຮ່ເຮັດສວນ ແລ້ວກໍພາກັນມາອາບນ້ຳ. ບາງຄົນນີ້ ຖ້າເຂົາເຈົ້າມາຖາງໄຮ່ຢູ່ພີ້ນີ້ ຍັງມານອນຢູ່ພີ້ຄືເກົ່າບໍ່? ບໍ່ ມີຜູ້ນອນ ມີກໍມາອີກ. ໂອ້ ມີຜູ້ນອນຜູ້ບໍ່ເນາະ. ນີ້ພີ່ນ້ອງ ເຄື່ອງຂອງນີ້ເຂົາເຈົ້າຍັງປະໄວ້ເຕັມຢູ່ເລີຍ ເນື່ອງຈາກວ່າເຂົາເຈົ້າມາເຮັດໄຮ່ເຮັດສວນຢູ່ພີ້ ກໍເລີຍພາກັນມາອາບນ້ຳຢູ່ພີ້ ແລ້ວກໍຕາກເຄື່ອງຕາມນີ້ເລີຍພີ່ນ້ອງເນາະ. ນີ້ ອັນນີ້ປຽບເໝືອນຕະຫຼາດ ຕະຫຼາດຂອງຊາວບ້ານໃນຊົນນະບົດເນາະ ຫາຢູ່ຫາກິນ ຫາປູຫາປາ ຕາມຫ້ວຍຮ່ອງໜອງຄອງບຶງ. ສາເຫດທີ່ເຂົາເຈົ້າຍ້າຍອອກໄປ ຄືດັ່ງທີ່ບ່າວຕຸກໄດ້ສຳພາດນັ້ນແຫຼະ ເພາະວ່າມັນມີເກີດໄພພິບັດນ້ຳຖ້ວມ ແລ້ວຂີ້ຫີນທີ່ໄຫຼລຽງລາຍຢູ່ນີ້ເນາະ. ນີ້ ໃນບັນຍາກາດຄືຈັ່ງຊີ້ເນາະ ມັນຈະໄຫຼຖືກນ້ຳພັດຖະຫຼົ່ມເຂົ້າໄປໃນໝູ່ບ້ານຂອງເຂົາເຈົ້າ ແລ້ວເຮັດໃຫ້ບ້ານນີ້ເກີດໄພພິບັດນ້ຳຖ້ວມ ສັດສາວາສິ່ງຫຍັງຕ່າງໆນີ້ກໍຕາຍໝົດເນາະ. ແມ່ນເດ້ ເບິ່ງຂີ້ຫີນນີ້ມັນໄຫຼມາແຕ່ພຸ້ນເລີຍ ມັນຕີມາແຕ່ພຸ້ນ ໄຫຼມາແລ້ວກໍເຂົ້າໄປພຸ້ນ ເຂົ້າໄປໃນໝູ່ບ້ານ. ແມ່ນ ໜ້າຈະປີ 2020 ຖ້າເດົາບໍ່ຜິດ. ນ້ຳຖ້ວມປີ 2020 ພາຍຸ ຊ່ວງນັ້ນເນາະ. ປີນ້ຳຖ້ວມເມືອງເຊໂປນນະ ປີດຽວກັນ. ຢ້ານແມ່ນນັ້ນແຫຼະນີ້ ຢ້ານໂຕນີ້ແຫຼະ ເພາະວ່າສາຍນ້ຳໂຕນີ້ກໍໄຫຼລົງໄປໃສ່ສາຍເຊບັ້ງຫຽງ ສາຍເຊນັ້ນຄືກັນເດ້ໂຕນີ້. ຕົກເຊລະນອງ. ແມ່ນ ຕົກໃສ່ເຊລະນອງຄືກັນ. ແລ້ວກໍຕົກໃສ່ເຊ. ໂຕນີ້ບໍ່ຕ້ອງເອັຟເຟັກເຂົາເລີຍນະ ສຽງນົກນະ ຕ້ອງເອັຟເຟັກເຂົາເລີຍ ຖ່າຍເອົາສຽງນີ້ເລີຍ. ຫຼັງຈາກສຳພາດພໍ່ເຖົ້າຢູ່ທາງດ້ານເທິງ ບ່າວຕຸກພາທ່ານຜູ້ຊົມລົງມາເບິ່ງບັນຍາກາດທາງດ້ານນີ້. ນີ້ທີ່ທ່ານຜູ້ຊົມແນມເຫັນເປັນສາຍໄຟລົງໄປນີ້ ກໍຄືກະແສໄຟຟ້າພະລັງງານລົມຂອງຊາວບ້ານທີ່ເຂົາເຈົ້າສ້າງຂຶ້ນມາເອງ ເພື່ອຈະຊົມໃຊ້ໄຟເນາະ ໂດຍທີ່ວ່າເຮົາບໍ່ໄດ້ໃຊ້ພະລັງງານຈາກຢ່າງອື່ນເລີຍເນາະ. ເຮົາບໍ່ໄດ້ໃຊ້ໄຟຟ້າ ແຕ່ເຮົາໃຊ້ພະລັງງານຈາກນ້ຳທີ່ຜະລິດກະແສໄຟເອງເລີຍ. ນີ້ ໂຕນີ້ກໍຄືສິ່ງທີ່ຜະລິດກະແສໄຟເນາະ ຢູ່ທາງດ້ານໃນນີ້ ເຂົາເຈົ້າຈະຊື້ອຸປະກອນ ຫຼືວ່າຊື້ໄດທີ່ຊາວບ້ານ ຫຼືວ່າພໍ່ຄ້າເພິ່ນຂາຍຢູ່ໃນເມືອງ ແລ້ວກໍເອົາມາ. ອັນນີ້ຂີ້ຫີນນີ້ກໍຄືເຂົາເຈົ້າພາກັນຂຸດ ພາກັນເຮັດເປັນຮ່ອງເປັນຮອຍຫຍັງຕ່າງໆໄດ້ນີ້ເນາະ ເພື່ອຈະເຮັດເປັນພະລັງງານໄຟຟ້າເນາະ ກໍຄືພະລັງງານຈາກນ້ຳນີ້ແຫຼະ ດັ່ງເຄື່ອງທີ່ໄດ້ເຫັນນີ້ແຫຼະເນາະ. ມັນຈະຮຸ່ງຕະຫຼອດເລີຍ ເພາະວ່ານ້ຳນີ້ເດ້ ນີ້ເຂົາເຈົ້າມີຄວາມສາມາດ ເຂົາເຈົ້າເຮັດເປັນຮ່ອງພີ່ນ້ອງເນາະ ຕັນເປັນຮ່ອງ ເອົາຫີນກ້ອນໃຫຍ່ໆມາຕັນ ແລ້ວກໍເຮັດໃຫ້ມັນເປັນທາງນ້ຳໄຫຼລົງໄປໃສ່ນັ້ນ ແລ້ວເກີດເປັນກະແສໄຟຟ້າ ໂດຍທີ່ວ່າເຮົາບໍ່ຕ້ອງເສຍຄ່າໄຟເນາະ ເຮົາໃຊ້ພະລັງງານຈາກໂຕນີ້ເລີຍ. ຍາມນີ້ເດ້ ເຂົາເຈົ້າເຮັດເປັນຮ່ອງທາງມາເລີຍໄດ໋ນີ້ນະ. ຖືວ່າຄວາມສາມາດຂອງເຂົາເຈົ້ານີ້ລົ້ນເຫຼືອພີ່ນ້ອງ. ອັນນີ້ຄືພາທ່ານຜູ້ຊົມມາເບິ່ງເນາະ ການດຳລົງຊີວິດ ຫຼືວ່າການຢູ່ອາໄສຂອງເຂົາເຈົ້າ. ເຂດນີ້ເປັນກົກຂີ້ເຫຼັກ ໜ້າຈະປົ່ງເອງ ເກີດເອງປົ່ງເອງຕາມທຳມະຊາດ. ສາມາດເອົາໄປອ້ອມ ເອົາໄປແກງໄດ້ ຖ້າບ້ານເຮົານະ ໃສ່ໄຂ່ມົດແດງບໍ່ ຫຼືວ່າໃສ່ໜັງ ກໍແຮງແຊບ. ໂຕນີ້ຊິແມ່ນຕົ້ນຜັກຫວານ ນີ້ ຕົ້ນຜັກຫວານພີ່ນ້ອງນີ້ ແຊບໆເລີຍໄດ໋ນີ້ໄດ໋. ເຮົາໄປແກງເນາະ ແກງໃສ່ປາແຫ້ງ ແກງໃສ່ຫຍັງກໍແຊບ. ມັນເກີດຕາມທຳມະຊາດ. ອາຫານນີ້ກໍຄືເຮົາຫາຕາມທຳມະຊາດເລີຍ. ຈັກໜ້ອຍນີ້ເຂົາເຈົ້າຈະກິນບົ້ງ ບົ້ງທີ່ມັນເກີດປົ່ງຕາມຕົ້ນນີ້ ຂີ້ເຫຼັກນີ້ພີ່ນ້ອງ. ມັນຈະມາກິນໃບຂີ້ເຫຼັກ ແລ້ວເຂົາເຈົ້າຈະໄປເກັບກິນ. ທາງເມືອງນອງເຫັນເຂົາເຈົ້າກິນຢູ່ ແຕ່ທາງນີ້ກໍໜ້າຈະກິນຄືກັນ. ນີ້ ຫ່າງເຂົ້າມາຈາກບ້ານກໍບໍ່ໄດ້ໄກພໍພິລຶກເນາະ. ນີ້ ຫ່າງຈາກນ້ຳເຂົ້າມານີ້ກໍເປັນໝູ່ບ້ານ. ນີ້ແຫຼະສາເຫດທີ່ເຂົາເຈົ້າຍ້າຍ ເພາະວ່າມັນໃກ້ແຄມເຊແຮງອີ່ຫຼີ ມັນໃກ້ນ້ຳເຊນີ້. ນ້ຳເວລາມັນມາແຮງເນາະ ໃນລະຫວ່າງປີ 2020 ມັນຈະເຂົ້າມານີ້ ພັດເຂົ້າມາໃນໝູ່ບ້ານ ແລ້ວຂີ້ຫີນກໍຈະພັດເຂົ້າມາຕາມກະແສນ້ຳ ແລ້ວເຮັດໃຫ້ໄປກອງພຸ້ນແຫຼະ ຕາມເດີ່ນບ້ານ ຕາມຫຍັງຕ່າງໆ. ນີ້ ທາງໃນນີ້ເຂົາເຈົ້າຈະປູກຕົ້ນໄມ້ໄຜ່. ໄມ້ໄຜ່ນີ້ກໍເປັນປຽບສະເໝືອນຕົ້ນໄມ້ທີ່ຍຶດເກາະດິນ ເພື່ອບໍ່ໃຫ້ດິນນີ້ເຈື່ອນ ຫຼືວ່າດິນນີ້ສະໄລໄປຕາມນ້ຳ. ນີ້ແຫຼະທາງທີ່ເຮົາເດີນທາງລົງມາ ເມື່ອເວລາໜ້າຝົນເນາະ ມັນກໍຈະເກີດນ້ຳປ່າໄຫຼຫຼາກລົງມາຖ້ວມດິນສະໄລ ຖ້ວມເຮືອນຖ້ວມຊານ ເພາະວ່າເຂດນີ້ມັນເປັນເຂດຕ່ຳເນາະ ເລີຍເຮັດໃຫ້ໄພທຳມະຊາດນີ້ເຮົາບໍ່ຮູ້ວ່າມັນຈະເກີດຂຶ້ນມື້ໃດ. ອ້ອມຮອບໄປນີ້ກໍຈະເປັນພູຜາປ່າໄມ້ ຫຼືວ່າປ່າໄມ້ທີ່ອຸດົມສົມບູນ. ສັງເກດຈາກສັດສາວາສິ່ງທີ່ມັນຮ້ອງນີ້ເນາະ ນີ້ມີນົກມີຫຍັງຕ່າງໆນີ້. ໂອ້ ພະຍາຍາມລົງມາແຕ່ຖຽງ ມາເຮັດໄຮ່ຢູ່ພີ້ບໍ? ບໍ່ແມ່ນ ມາແກ່ຮີດ. ໂອ້ ມາແກ່ຮີດ. ຍ່າງມາແຕ່ຖຽງ. ຖຽງກໍຄືພຸ້ນ ບ່ອນອອກໄປປຸກໄມ້ພຸ້ນແມ່ນບໍ່? ແມ່ນແຫຼະ. ອັນນັ້ນເຂົາເອີ້ນຖຽງ. ເອີ ພຸ້ນຫັ້ນ ຢູ່ແຄມທາງຖຽງເຂົາ. ໂອ້ ແຄມທາງໃຫຍ່. ຢູ່ນີ້ບ້ານ. ຢູ່ນີ້ບ້ານ. ເອີ ບ້ານເກົ່າ. ເອີ ຖ້າເຈົ້າໄປປຸກຖຽງຢູ່ພຸ້ນຊື່ໆ. ແຕ່ຮີດຄອງຍັງຢູ່ພີ້ໝົດ. ມາແກ່ຮີດແມ່ນບໍ່ນີ້? ເວົ້າບ້ານບໍ່ໄດ້ເນາະ ຢູ່ພຸ້ນເນາະ. ບໍ່ ປີໜ້າພຸ້ນແຫຼະ. ປີໜ້າຈະເປັນບ້ານ. ຈັກປີຈັ່ງເວົ້າບ້ານໄດ້? ພຸ້ນຢາກບ້ານທາງໃຫຍ່ພຸ້ນແຫຼະ. ເຮັດບ້ານ. ດຽວນີ້ເຮັດບໍ່ໄດ້ ຮີດເຂົາຍັງແກ່ຮີດກ່ອນ. ຍັງແກ່ຮີດ ຍັງເຮັດຮີດໂຕນີ້ແລ້ວກ່ອນຈັ່ງເຮັດໄດ້. ອັນນີ້ເປັນຫຍັງນີ້ຈັ່ງມາແກ່ຮີດນີ້? ເອົາ ກໍຊ່ວຍອ້າຍນ້ອງກັນເອົາຜົວຢູ່ອັນນັ້ນຢູ່ຈອດເດ້. ໂອ້ ສະເໜີແຈ້ງໃຫ້ຮີດແຫຼະ. ໃຫ້ເຖົ້າໃຫ້ແກ່ຮູ້. ໃຫ້ຜີຮູ້ວ່າງ່າຍຊະ. ໂດຍ. ແລ້ວມາແຈ້ງຮີດຢູ່ພີ້ພຸ້ນ ເບິ່ງເມຍເພິ່ນໄປກ່ອນແລ້ວພຸ້ນ ໄປແຈ້ງຮີດແນ່ເນາະ. ບັນພະບຸລຸດຍັງປະຢູ່ພີ້ໝົດ. ເຮືອນຊານລານແປ້ນ ຢ້ຽງເດາະປານໃດ. ປົກກະຕິນີ້ ຄັນສົມມຸດວ່າເຮົາມາເຮັດໄຮ່ເຮັດສວນຢູ່ພີ້ ກໍມານອນຢູ່ພີ້ບໍ່? ບໍ່ແລ້ວ ບໍ່ກ້ານອນດອກດຽວ. ຄຶດຄືຂ້ອຍເນາະ ເຈົ້າກໍເນາະ. ຄຶດຄືເຮົາເນາະ. ບໍ່ກ້ານອນ. ສົມມຸດມາກາງເວັນຜູ້ດຽວນີ້ກ້າມາບໍ່? ຮະ? ມາກາງເວັນຜູ້ດຽວນີ້ກ້າມາບໍ່? ໄດ້ ກາງເວັນໄດ້ ໄດ້ເນາະ ກາງຄືນບໍ່ໄດ້ເລີຍ ຍອມແລ້ວ. ສອງຄົນຍັງບໍ່ໄດ້ເດ້. ສອງຄົນກໍບໍ່ໄດ້ເນາະ. ຕາເວັນແດງໆກໍເລີ່ມໄປແລ້ວເນາະ. ບໍ່ຢູ່ແລ້ວ ຍອມເລີຍ. ຢ້ານເນາະ. ເຄີຍເກີດປາກົດຕະການຫຍັງບໍ່ ຕັ້ງແຕ່ຍ້າຍອອກໄປນີ້? ບໍ່ໄດ້ມີດອກ ແຕ່ວ່າເຮົາຍັງຢ້ານແຫຼະ. ເຮົາຄິດຢ້ານເອງເນາະ. ໂອ້ ຄືວ່າເຫັນເຂົາເຈົ້າຖາກຢາງໂບງນະ ເຂົາເຈົ້າມີສວນຢາງໂບງຢູ່ພີ້ບໍ່? ເອົາ ກະອັນນັ້ນ ຕອນສົມມຸດ 4 ໂມງເຂົາກໍຂຶ້ນ. ເຂົາເຮັດເອົາເລີຍ ຄືອອງຂຶ້ນບໍ່? ເຂົາເຈົ້າອອງຂຶ້ນບໍ່? ເອີ ຖາກຢູ່ນີ້ເລີຍລະອອງຂຶ້ນ. ເອີ ເບິດແຮງນະ ອອງຂຶ້ນເຖິງພຸ້ນ. ບາ ອອງແຮງເນາະ. ອອງຊ້ຳອອງໄດ້ວ່າຊັ້ນຊະ. ເອີ. ແຕ່ກ່ອນນີ້ ຕອນເຮັດຕັ້ງບ້ານຢູ່ນີ້ນີ້ ພາກັນໄປເຮັດໄຮ່ຢູ່ໃສ? ນີ້ແຫຼະ ເຮັດ ຕາມພູນີ້ບໍ່? ເອີ ນີ້ເດ້. ໂອ້ ນີ້ມີແຕ່ຢາງໂບງໝົດເດ້ ກໍປູກ. ເອີ ນີ້ຢາງໂບງເນາະ. ເອີ ໂອ້ ປູກຢາງໂບງ ປູກຫຍັງຕ່າງໆນີ້ເນາະ. ອັນນີ້ເຂົາເຮັດໄດ້ເດ້ ເຄິ່ງໜຶ່ງນີ້ກໍເຮັດ. ເອີ ຜູ້ຢູ່ເທິງພຸ້ນແມ່ນບໍ່? ເອີ ປາ ເຮັດໃຫ້ໄດ້ຖາກຢູ່ພຸ້ນເລີຍບໍ່ນະ? ເອີ ໄມ້ເດ້ ສະໄມ້ເຂົາເອົາບໍ່ໄມ້ນະ? ໄມ້ບໍ່ ໄມ້ບໍ່ເອົາ. ຖາກເອົາແຕ່ເປືອກມັນ ແລ້ວກໍຕາກ ແລ້ວກໍຂົນລົງມາ. ເອີ ແລ້ວກໍແບກຂຶ້ນພູນີ້. ໂດຍ. ປາ ຊ່ວງປີນ້ຳຖ້ວມນີ້ ປີໃດນ້ຳຖ້ວມ? ຮະ? ຫຼັງຄາເຮືອນເປ່ເພເສຍຫາຍຫຼາຍບໍ່ ຊ່ວງປີນ້ຳຖ້ວມ? ນ້ຳຖ້ວມແມ່ນບໍ່? ເອີ ນ້ຳຖ້ວມ ໂອ້ຍ ແຖວນີ້ແຫຼະ ນ້ຳຖ້ວມໝົດແຖວນີ້ ພ້ອມແຖວນີ້. ຖ້ວມບໍ່ເຮືອນ? ຢູ່ເທິງ ຖ້ວມບໍ່? ຢູ່ເທິງບໍ່ໄດ້ຖືກດອກ. ເອີ ຢູ່ແຖວພຽງໆນີ້ແມ່ນໝົດເລີຍ. ເອີ ແຖວລຸ່ມແຖວມັນຕ່ຳນີ້. ເອີ ເຮືອນບໍ່ໄປບໍ່? ມັນໄປໝົດແຫຼະ. ໄປເນາະ. ຖືໄມ້ນັ້ນນີ້ນັ້ນເດ້. ໂອ້ ໄມ້ເກົ່າໆແລ້ວເດ້. ໂອ້ ນ້ຳຖ້ວມປີເກົ່າໆຫັ້ນແຫຼະ. ປີ 1999. ເອີ ໂອ້ ແຕ່ປີ 1999 ເດ້. ອໍ ຖືວ່າ ປະມານ 2000 2020 ບໍ່ໄດ້ຖ້ວມບໍ່? ຖ້ວມຈັກເທື່ອ? ບໍ່ ມີແຕ່ເທື່ອດຽວແຫຼະ. ເທື່ອດຽວບໍ່? ອ້າວ ໄປຖາມສຳພາດທາງພຸ້ນ ມາຖາມຖ້ວມສອງເທື່ອ. ຕອນເຂົາລົງບ້ານນາດືເດ້ ເຂົາມາຍ້າຍພຸ້ນອີກ ຕອນນັ້ນແຫຼະ. ໂອ້ ບ້ານອາດືຖືກຍ້າຍອອກໄປຢູ່ນອກພຸ້ນ. ເອີ ກາຍບ້ານອາງໍເນາະ. ໂດຍ ໂດຍ ໂດຍ. ເອີ ບ້ານອາດືນີ້ແມ່ນສຸດເລີຍແຫຼະ. ໂອ້ ແລ້ວຕອນນີ້ຫາກໍຍ້າຍອອກໄປຫວ່າງ 10 ປີນີ້ເນາະ. ແຕ່ວ່າປະຊາຊົນນີ້ຍັງມາເຮັດຢູ່ເຮັດກິນຢູ່ພີ້ຢູ່ ມາຫາປູຫາປາ ເຮັດໄຮ່ເຮັດສວນຢູ່ພີ້ເນາະ. ເອີ ໂອ້ ມາຢາມບ້ານເກົ່າ. ສາເຫດທີ່ຍ້າຍນີ້ກໍແມ່ນນ້ຳຖ້ວມນີ້ບໍ່? ເອີ ກັບເສັ້ນທາງລຳບາກເນາະ. ເອີ ອັນໜຶ່ງເປັນ ສອງປັດໄຈ ເຈັບໄຂ້ກໍຍາກ. ເອີ ແຄມທາງງ່າຍ ສະດວກສະບາຍເນາະ. ມີລົດເດ້ ທາງລົດມັນງ່າຍເຂົ້າໄປ. ອັນນີ້ກໍຄືສາເຫດເນາະ. ແຕ່ວ່າຍ້າຍໄປດົນແລ້ວກໍບໍ່ກ້າມານອນໄດ້ນີ້ເນາະ. ໂອ້ຍ ຍອມແລ້ວ. ເປັນຫຍັງຄືຍອມ ບ້ານຕົວເອງກໍຍັງຍອມ? ໂອ້ຍ ຢ້ານເວີຍ. ຢ້ານຫຍັງ? ໂອ້ຍ ມັນຍັງຕັ້ງແຕ່ຢ້ານແຕ່ໂຕແລ້ວຢ້ານ ຄິດໄປຄິດມາກໍໄດ້ຢ້ານ. ມັນງຽບມັນເຫງົາເນາະ. ເອີ ມັນບໍ່ມີຮອດເປັດຮອດໄກ່ເນາະ. ເອີ ບໍ່ມີເລີຍຈັກໂຕເນາະ. ບໍ່ໄດ້ມີດອກ. ມີແຕ່ທ່ຽງ ໄດ້ຍິນແຕ່ສຽງນົກໃນຫ້ອງນະ ຕີດຕີດຢູ່. ມີແຕ່ ມີແຕ່ສຽງນົກຫັ້ນແຫຼະ. ມີແຕ່ສຽງນົກສຽງໜູນີ້ແຫຼະແຖວນີ້ເນາະ. ມັນຄືນປ່າທຳມະຊາດແລ້ວ. ມັນຄືນແລ້ວ. ເຂົ້າບໍ່ໄດ້ເດ້ ທີ່ເດ້. ຢູ່ໃສ? ໂອ້ ນີ້ ຊິດຶງກະມຸ້ຍບໍ່? ບໍ່ແມ່ນ ຜີໝົດບ້ານ. ໂອ້ ຢູ່ນັ້ນ. ເອີ ນາແປ. ເອີ ເອີ ຈຳນັກ. ເອີ ກາຍບໍ່ໃຫ້ໄປຫັ້ນ. ເອີ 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 ແມ່ສັກບໍ່? ເຂົ້າບໍ່ໄດ້ເດ້ ຖ່າຍກໍບໍ່ໄດ້ເດ້. ອໍ ຢູ່ພຸ້ນຫັ້ນ. ເອີ ຢູ່ໃນຫັ້ນ. ເອີ ໂອ້ ຫຼືວ່າຢູ່ກົກໄຮ່ນີ້ເລີຍ? ບໍ່ແມ່ນ ຍັບກົກໄຮ່ໄປ ໃນໆພຸ້ນ. ຮອດປ່າຕາວພຸ້ນບໍ່? ບ່ອນອັນນັ້ນເຫວຫັ້ນແມ່ນ. ໂອ້ ບ່ອນເຫວເທິງໆພຸ້ນ. ພຸ້ນ. ເອີ ເທິງໆພຸ້ນ. ເອີ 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 ເປັນຫຍັງກໍ ຢ່າເຜີເດີ ຢ່າເຜີໄປຖ່າຍ ຂໍອະນຸຍາດຖ່າຍໜັກຖ່າຍເບົາຫັ້ນບໍ່ໄດ້ເດ້. ເພາະວ່າເປັນປ່າມະເຫສັກຂອງເຂົາເຈົ້າ. ປ່າມະເຫສັກຫຼັກເມືອງຢູ່ທາງດ້ານໃນນະ. ໂອ້ ກົກໄມ້ໃຫຍ່ ໄປ ໄກ່ຫົກໄຮ່ໃຫຍ່ໆ ເຂົ້າໄປທາງດ້ານໃນ. ເອົາປືນຍິງ ກໍເລີຍເຂົ້າປ້ອມໃໝ່ ແບ້ໂຕໜຶ່ງ ໝູໂຕໜຶ່ງ. ໂອ້ ຍິງຢູ່ໃສ? ມັນຍິງນົກນີ້ນະ. ໂອ້ ໂອ້ ສະແດງວ່າແຕະຕ້ອງບໍ່ໄດ້ ນົກຂຶ້ນມາໄຮ່ ບໍ່ໄດ້ເດ້ເນາະ. ບໍ່ໄດ້ແມ່ນບໍ່? ນີ້ເດ້. ໂອ້ ຄັນມັນຍິງ ສຽງປືນບໍ່ໄດ້ ສຽງປືນແຕກບໍ່ໄດ້ເນາະ. ບໍ່ໄດ້. ກິນ ປັບໃໝເທົ່າໃດນັ້ນ? ແບ້ໂຕໜຶ່ງ. ໂອ້ ໝູໂຕໜຶ່ງ. ແບ້ໂຕໜຶ່ງ ໝູໂຕໜຶ່ງ. ແກ່ແລ້ວແກ່ຮີດ ມາແກ່ຮີດເນາະ. ໂອ້ ແມ່ນເຂົາລ້ຽງ ບໍ່ແມ່ນເຂົາແກ່ເລີຍຢູ່ນີ້. ແກ່ເລີຍເນາະ. ຢ່າຄຶດ ດຽວມາຫາກິນຢູ່ກົງໄຮ່ນີ້ ເຫັນນົກ ເຫັນນົກເບິ່ງຊື່ເນາະ. ເບິ່ງໄດ້ ຊົມໄດ້ ເນາະ ເບິ່ງຊົມໄດ້. ໂອ້ ຂອບໃຈ ຂອບໃຈ. ຂອບໃຈຫຼາຍໆ. ໂອ້ ດີແລ້ວພີ່ນ້ອງເອີຍ ອັນນີ້ກໍເປັນກົນອຸບາຍອີກຢ່າງໜຶ່ງ ເພື່ອຮັກສາສັດສາວາສິ່ງທີ່ມາຢູ່ໃນໝູ່ບ້ານຂອງເພິ່ນນີ້ເນາະ. ຫຼັງຈາກທີ່ເພິ່ນຍ້າຍອອກໄປ ປ່າໄມ້ກໍເລີ່ມກັບມາອຸດົມສົມບູນຄືເກົ່າ ລວມເຖິງສັດສາວາສິ່ງ. ເຂົ້າໄປທາງໃນນີ້ຈະເປັນມະເຫສັກຫຼັກເມືອງຂອງເຂົາເຈົ້າເນາະ. ເຂົາເຈົ້າຈະເຂົ້າໄປຖ່າຍຄລິບກໍບໍ່ໄດ້ ເຂົ້າໄປຂີ້ໄປຍ່ຽວອີ່ຫຍັງຕ່າງໆໃສ່ໃນນັ້ນກໍບໍ່ໄດ້. ຖ້າຊາວບ້ານມາຍິງນົກຍິງໜູຢູ່ນີ້ກໍບໍ່ໄດ້. ຖ້າວ່າຊາວບ້ານປາກົດເຫັນວ່າມີຄົນມາຍິງນົກຍິງໜູ ຫຼືວ່າມາທຳລາຍສິ່ງຕ່າງໆຢູ່ໃນໝູ່ບ້ານນີ້ ເຂົາເຈົ້າຈະໄໝເດ້ ກິນແບ້ ກິນງົວ ກິນຄວາຍພຸ້ນເດ້ ກິນໝູພຸ້ນເດ້ພີ່ນ້ອງເດ້. ຖ້າໃຜໄກໃຜໄກມາກໍຕ້ອງລະມັດລະວັງເດີເນາະ. ເສັ້ນທາງລົງມານີ້ແຫຼະ ເຮົາກໍຈະເຈີກັບຕົ້ນໄມ້ໃຫຍ່ນີ້ເລີຍ ແລ້ວກໍທາງຝັ່ງນີ້ກໍຈະເປັນໝູ່ບ້ານເນາະ. ແຕ່ວ່າໃນໝູ່ບ້ານນີ້ ໃນອ້ອມຮອບຂອງໝູ່ບ້ານນີ້ ຕາມສາຍນີ້ກໍຈະເປັນສາຍເຊສະໝັງ ຫຼືວ່າຫ້ວຍຕິດແຄມນີ້ເລີຍພີ່ນ້ອງ.